ມານ 10 ໂມງ. ມື້ເຊົ້ານີ້ເລີຍເນາະ. ອໍ ກໍບໍ່ໄດ້ຄິດວ່າລາວຈະໄປໄວປານນີ້ນະ. ວ່າໄປຢູ່ໃນໂຮງໝໍຫາຈັກມື້ຈັກຄືນຊະ? ຕັ້ງແຕ່ມື້ອ້າຍໄປ ມື້ອັນໄຊສົມບູນ ດຽວກັນເລີຍ. ໂອ້ ແຕ່ມື້ນັ້ນແຫຼະ ແລ້ວກະເປັນເລີ່ມມາເລີຍນະ ພີ່ນ້ອງເນາະ. ເປັນມາເມື່ອຍມາເລີຍບໍ່? ແມ່ນ. ອໍ ແລ້ວກະຮູ້ວ່າລູກບໍ່ມີເງິນເນາະ ຮູ້ວ່າລູກສາວ ທາງລູກຫຼານ ຫຼານຊາຍ ລາວບອກບໍ່? ລາວບໍ່ມີເງິນ ລາວບໍ່ມີເງິນຊື້ນົມກິນ. ໄດ້ຍິນລູກສາວຈົ່ມວ່າບໍ່ມີເງິນ ບໍ່ມີເງິນ ມານີ້ຊິເອົາເງິນໃຫ້ ວ່າ ນາທີສຸດທ້າຍນະ ເພິ່ນກະເອົາເງິນໃຫ້ຫຼານ. ໂດຍ ແລັບເຕີນະບໍ່? ຜູ້ໃດ? ອໍ ແຕ່ເພິ່ນບໍ່ໄດ້ເວົ້າດອກວ່າໃຫ້ຫຼານຫຍັງ ແຕ່ເພິ່ນເອີ້ນຜູ້ເອື້ອຍເຂົ້າໄປນະ ເອີ້ນຊື່ແລ້ວ ມັນຢາກຮູ້ ໂດຍ ມັນຢາກຮູ້. ຊື່ຫຍັງ? ພັດໄຊ. ພັດໄຊ. ໂດຍ ນ້ອງບ່າວຍາວ. ພັດໄຊ ໝູ່ບ່າວຍາວ. ນ້ອງ ນ້ອງ ເປັນນ້ອງບ່າວຍາວ. ໂດຍ ໃຫ້ມາຢູ່ໃນແພັດເດີ ຄັນຄິດຮອດໃຫ້ມາຢູ່ໃນແພັດເດີວ່າ ໃຫ້ມັນເອົາ ເກັ່ງເດີ ສູງໄດ໋. ໂດຍ ໂດຍ ຖືວ່າເພິ່ນໄປດີແລ້ວເນາະ. ລົມຫຳລົມຫໍ ເວນເບິດກຳ. ພີ່ນ້ອງເອີຍເນາະ ແຈ້ງຂ່າວຮ້າຍ ພໍ່ຕາບ່າວຍາວເສຍຊີວິດແລ້ວດ້ວຍໂລກປະຈຳຕົວ. ຕື່ນນອນມາມື້ເຊົ້ານີ້ກະເຈີຂ່າວບໍ່ດີເລີຍເນາະ. ໄດ້ຍິນຂ່າວຮ້າຍຈາກທາງບ່າວຍາວເນາະ ເພິ່ນສົ່ງ ເພິ່ນລົງຢູທູບເນາະ ເພິ່ນລົງໃນຢູທູບ ເພິ່ນແຈ້ງພໍ່ຕາ ຄືວ່າພໍ່ຂອງສາວແພງເນາະ ເພິ່ນເສຍແລ້ວ ພີ່ນ້ອງເອີຍເນາະ. ທາງນ້ອງບັດໄຊກໍເລີຍວ່າກຳລັງຊິໄປວຽກແຫຼະເນາະ ແຕ່ວ່າຊິໄປແວ່ກ່ອນເນາະ ຊິໄປແວ່ກິນທານ ໄປແວ່ເບິ່ງກ່ອນ ບາງເທື່ອເພິ່ນມີວຽກມີງານໃຫ້ຊ່ອຍ ພີ່ນ້ອງເນາະ. ເພາະວ່າທາງເຮືອນນ້ອງບັດໄຊກັບເຮືອນບ່າວຍາວກໍບໍ່ໄກກັນ ພີ່ນ້ອງເນາະ ເຮືອນພໍ່ເຖົ້າແມ່ເຖົ້າເພິ່ນນີ້ນະ ກໍຂີ່ເຂົ້າໄປໃກ້ໆນີ້ກໍຮອດແຫຼະ ພີ່ນ້ອງເນາະ. ນ້ອງບັດໄຊກໍເລີຍວ່າຊິໄປຊ່ອຍວຽກຊ່ອຍງານກ່ອນ ຄັນວ່າເພິ່ນມີວຽກມີງານເນາະ. ຄັນວ່າແນວໃດກໍຈັ່ງວ່າ ຈັກຊິໄດ້ໄປວຽກຫຼືບໍ່ແຫຼະ ພີ່ນ້ອງເນາະ. ກໍຊິລອງໄປເບິ່ງກ່ອນວ່າເພິ່ນມີວຽກຫຍັງໃຫ້ຊ່ອຍບໍ່ຫັ້ນນະ ພີ່ນ້ອງເອີຍ. ເພາະວ່າຄົນເຮົາເນາະ ມັນກະຕ້ອງຊ່ອຍກັນຍາມນີ້ແຫຼະ ພີ່ນ້ອງເນາະ ຍາມມາມີການສູນເສຍ ພີ່ນ້ອງເນາະ ບໍ່ມີໃຜ ຖ້າວ່າມັນເລືອກໄດ້ ບໍ່ມີໃຜຢາກໃຫ້ມັນເກີດເລື່ອງແບບນີ້ເນາະ ແລ້ວກໍບໍ່ມີໃຜຢາກໃຫ້ການສູນເສຍ ພີ່ນ້ອງເນາະ ເວົ້າງ່າຍໆກໍໄດ້. ແຕ່ວ່າມັນກໍເລືອກເກີດບໍ່ໄດ້ເນາະ ຄົນເຮົາເກີດແກ່ເຈັບຕາຍ ເປັນທຳມະດາ ເລື່ອງທຳມະດາ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ດຽວຕຽມເອົາມັນເຂົ້າກ່ອນ. ເຈີໃສ່ຖົງຊ່ຳນີ້ບໍ່ແມ່? ຖົງນ້ອຍຕົວນີ້. ອັນນີ້ເອົາເຂົ້າ ໂອ້ຍ ເຈີເຂົ້າກິນທານ ໄດ້ຊື້ລົດອີກແລ້ວບໍ່ຈັກ ແມ່ນດອກ 50 ປາຍບໍ່ຈັກ. ມັນບໍ່ໄດ້ອຶດລົດມາ ເຂົ້າໃນ ຊິກາຍ ກາຍ ກັບยีໃນຂອງ ໂອ້ຍ ຖືກະແຕກໃຫຍ່ໂລດ ເຂົາຈະຫວັງມີຫຼາຍ. ແມ່ ຫຼາຍໂພດ ໄປແລ້ວແຫຼະ. ບໍ່ຄ່ອຍໄດ້ໄປເຮືອນດີພີ່ນ້ອງເອີຍ ນ້ອງໃສ່ກໍບໍ່ຮູ້ ໄດ້ທູບ ໃສ່ໃນ ໃສ່ທູບບໍ່? ດອກໄມ້ໃຫ້ບໍ່ໄດ້ໃສ່ເນາະ ອັນນັ້ນໝູ່ບຸນເນາະ. ງານແລ້ວເບິດແລ້ວບໍ່? ແລ້ວເພິ່ນຍັງບໍ່ເຮັດແລ້ວ ຈັກໃສ່ກົບໃສ່ຫຍັງແລ້ວເບິດແລ້ວບໍ່? ໄປເບິ່ງ ເພິ່ນບໍ່ໄດ້ຊະ ເພິ່ນລົງແຕ່ເຊົ້ານີ້ ແລ້ວເພິ່ນຍັງບໍ່ໃສ່ກໍບໍ່ພາໄດ້ເລີຍ ເພິ່ນໃສ່ແລ້ວເບິດແລ້ວ ໃຄແນ່ ຖ້າເປັນຫຍັງ ຖ້າ ໄປເບິ່ງຕົວຈິງ ແລ້ວໄວ້ ແມ່ນ ເບິ່ງຕົວຈິງ ເດີ ຖ້າເພິ່ນເຮັດຫຍັງແລ້ວ ເອົາເຂົ້າລົງເຂົ້າຫຍັງແລ້ວ ເພິ່ນກິນຊາ ກະບໍ່ຮູ້ ເພາະເຮົາກໍຍັງບໍ່ໄດ້ໄປເດ້ ແລ້ວກະເອົາເງິນໃສ່ໃນນີ້ເນາະ ແລ້ວແຕ່ເຮົາຢາກໃສ່. ເຂົ້າຕົວໜ້ອຍແທ້. ໃສ່ເຄື່ອງກ່ອນ ໃສ່ເຄື່ອງກ່ອນ ໃສ່ຖົງ ໃສ່ຖົງ ໃສ່ດອກບໍ່ ໃສ່ຖົງ ໃສ່ຖົງ ຈະລ້ຽງຢູ່ຖົງບໍ່? ດຽວຂາຍເຄື່ອງພີ່ນ້ອງ. ມີຫ້າ ຂາຍເຄື່ອງກ່ອນ. ລູກຄ້າເຂົ້າ ລູກຄ້າເຂົ້າ ລູກຄ້າເຂົ້າ. ເປັນທາງພີ້ແລ້ວຫວາ? ທີ່ໄດ້ພີ່ນ້ອງເອີຍ ກະແນມ ກະແນມ ກະແນມຢູ່ຜູ້ດຽວແຫຼະ ບໍ່ຈັກລູກຄ້າຢາກຊື້ນ້ຳ ບໍ່ຈັກຢາກຂາຍຕຳ ບໍ່ຈັກຢາກຂາຍເຂົ້າປຽກ ບໍ່ຈັກຢາກຂາຍລາບ ບໍ່ທັນພີ່ນ້ອງເອີຍ ບາງເທື່ອລູກຄ້າເຂົ້າພ້ອມກັນ. ແມ່ນຫຍັງ? ມາເບິ່ງລາວ ມືລະໂມງໃດ ໃຫ້ພໍ່ອອກໄປນຳ. ມີຄົນຂັບລົດມາ ລົດມາຫຼາຍເນາະ ວັນນີ້ຄົນຫຼາຍຢູ່ຈ້ະ. ຂອບໃຈ. ໃບນີ້ປ່ຽນໄດ້ຢູ່ບໍ່? ມັນຂາດ ຂາດແຮງ ຕອນເຂົາບໍ່ຢາກເອົາ. ໄປ ນ້ອງໄປ. ນ້ຳໃຜນີ້? ເຂົາເຈົ້າຄົນເຂົາຢູ່ກັນ ເພິ່ນກໍເລີຍໄດ້ເອົາ. ບໍ່ ບໍ່. ໄປ ພີ່ນ້ອງເອີຍ ໃສ່ແວ່ນກ່ອນ ໃສ່ແວ່ນກັນແສງແດດ ຫົວກໍບໍ່ໄດ້ເອົາ ໂອ້ຍ ແດດແຮງຈ້ະ. ໄປ ໄປເບິ່ງຕົວຈິງວ່າເປັນແນວໃດພີ່ນ້ອງເນາະ. ໂອ້ຍ ຮ້ອນກົ້ນ ຮ້ອນກົ້ນ. ເພິ່ນວຽກຫຼາຍ ເຮົາກໍຢູ່ຊ່ອຍເພິ່ນກ່ອນມື້ນີ້ເນາະ ບໍ່ໄດ້ໄປ. ເກີດແກ່ເຈັບຕາຍເປັນເລື່ອງທຳມະດາຂອງຄົນ ຫຼີກລ່ຽງບໍ່ໄດ້. ຮອດອາຍຸສັງຂານແລ້ວກະ ແລະ ຈາກຮ້ານນ້ອງພອນໄຊໄປເຮືອນບ່າວຍາວກໍບໍ່ໄດ້ໄກກັນເນາະ. ບໍ່ຮອດຫຼັກຊ້ຳບໍ່ຈັກ. ກ້າເຂົ້າຢູ່ບໍ່? ໃສ່ບ່າວຍາວຢູ່ບໍ່ເນາະ? ໃສ່ໄດ້ ເພິ່ນເອົາໃສ່ແລ້ວ ຮະ? ດູກ່ອນໄປ ການກິນການຫຍັງແລ້ວ ພີ່ນ້ອງເນາະ. ໃຊ້ເງິນ ເອົາເງິນມານີ້ 100,000 ເງິນ ເປັນ ໃຊ້ບໍ່ຍາວ ພໍລົດໄປລົດລຸງລົດນັ້ນ ເອີເນາະ ຖ້າຈະເຫັນມັນກິນ ແມ່ນບໍ່? 100,000 ເປີດນ້ຳເປີດຕໍ່ເປີດ ຂ້ອຍບອກວ່າ 100,000 ຂ້ອຍບໍ່ໄດ້ຍິນ ຂ້ອຍບໍ່ເຄີຍມາເຮັດກິນທານພີ່ນ້ອງ ມີແຕ່ແມ່ ກໍເລີຍບໍ່ຮູ້. ໂດຍ ມາແຕ່ດົນແລ້ວບໍ່ລຸງ? ສະບາຍດີເດີ ສະບາຍດີເດີ ເດີ ດີນະ ໂດຍ ເພິ່ນວ່າກິນທານແລ້ວພີ່ນ້ອງ ດຽວມື້ໃກ້ໆ ມື້ໃກ້ໆເພິ່ນຊິມາກິນທານ ແກ່ລົງມາໃໝ່ບໍ່? ຈະມາແຕ່ໃສ? ມາແຕ່ບ້ານ. ໂອ້ ຢ້ານອອກມາແຕ່ເຊໂປນ. ບໍ່ ມາຫຼາຍມື້ແລ້ວ. ໂອ້ ແຕ່ເພາະວ່າເຈົ້າຊິ ຮະ? ສະບາຍດີ ໂດຍ ສະບາຍດີ ນີ້ແຫຼະມາ ເຮົາກຳລັງຊິຂຶ້ນໄປວຽກວ່າ ແວ່ເບິ່ງ ແວ່ກ່ອນ ໂດຍ ກິນເຂົ້າແລ້ວບໍ່? ໂດຍ ໂດຍ ກິນແລ້ວ ກິນກັນກ່ອນ ແລ້ວມັນກິນເຂົ້າແລ້ວ ເອົານີ້ບໍ່? ນີ້ມັນ ໂດຍ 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 ແມ່ນ ຊິໄປ ໄປຢູ່ ເບິ່ງກ່ອນ ມີວຽກຫຍັງບໍ່ຖາມ? ບໍ່ປານໃດແລ້ວ ມື້ພຸ້ນແຫຼະ ມື້ພຸ້ນແຫຼະ ໂດຍ ມື້ໃດສາ ປົງນີ້ສາ ວ່າຄືກັນເນາະ ພະຫັດບໍ່? ໂອ້ ອີກສອງສາມມື້ເນາະ ມື້ນີ້ວັນຈັນ ຈັນ ມາເສຍໄວ້ ອັນ ມາຊິມື້ອື່ນໜ້ອຍນີ້ກະ ລູກເຕົ້າວ່າໄວໂພດ. ເພິ່ນນັ້ນ ເພິ່ນເສຍຈັກໂມງສາຍ? ເພິ່ນເສຍ ເສຍປະມານ 6 ໂມງ ມື້ເຊົ້ານີ້ເລີຍເນາະ. ອໍ ກະບໍ່ໄດ້ຄິດວ່າລາວຈະໄປໄວປານນີ້ ວ່າໄປຢູ່ໃນໂຮງໝໍຫາຈັກມື້ຈັກຄືນຊະ? ຕັ້ງແຕ່ມື້ອ້າຍໄປ ມື້ອັນໄຊສົມບູນ ດຽວກັນເລີຍ. ໂອ້ ແຕ່ມື້ນັ້ນແຫຼະ ແລ້ວກະເລີ່ມມາເລີຍນະ ພີ່ນ້ອງເນາະ. ເປັນມາເມື່ອຍມາເລີຍບໍ່? ແມ່ນ. ອໍ ແລ້ວກະຮູ້ວ່າລູກບໍ່ມີເງິນເນາະ ຮູ້ວ່າລູກສາວ ຮູ້ວ່າຫຼານບໍ່ມີນົມ ໂດຍ ຊື້ນົມກິນເນຍ ທັງລູກເຕົ້າທັງເມຍກໍບໍ່ໄດ້ຮູ້ໄດ້ວ່າລາວມີເງິນຮອດ 10 ປາຍລ້ານ. ພໍແລ້ວຮະ. ແມ່ນ. ບໍ່ມີໃຜຮູ້ ບໍ່ມີ. ອໍ ເພາະວ່າລາວບໍ່ໄດ້ເຮັດວຽກຫຍັງເດ້ ລາວກໍມີແຕ່ຂາຍນ້ຳຂາຍຫຍັງລາວໃນເຮືອນໃນຊານ. ເງິນໃສ່ໃນບັນຊີນະ? ບໍ່ ເງິນສົດ. ໂອ້ ສ່ຽງໄວ້ ສ່ຽງໄວ້ ຮອດມານາທີສຸດທ້າຍແລ້ວກໍເລີຍໃຫ້ທາງຫຼານ ຫຼານຊາຍ ລາວບອກບໍ່? ລາວບໍ່ມີເງິນ ລາວບໍ່ມີເງິນຊື້ນົມກິນ. ໄດ້ຍິນລູກສາວຈົ່ມວ່າບໍ່ມີເງິນ ບໍ່ມີເງິນ ເລີຍມານີ້ຊິເອົາເງິນໃຫ້ ວ່ານາທີສຸດທ້າຍນະ ເພິ່ນກໍເອົາເງິນໃຫ້ຫຼານ. ໂດຍ ແລັບເຕີນະບໍ່? ຜູ້ໃດ? ອໍ ແຕ່ເພິ່ນບໍ່ໄດ້ເວົ້າດອກວ່າໃຫ້ຫຼານຫຍັງ ແຕ່ເພິ່ນເອີ້ນຜູ້ເອື້ອຍເຂົ້າໄປນະ ເອີ້ນຊື່ແລ້ວ ກໍສະແດງວ່າລາວຊິເອົາເງິນໃຫ້ຜູ້ຫຼານລາວ. ໂດຍ ກໍນັ້ນແຫຼະເນາະ ພີ່ນ້ອງເອີຍ ກະທາງສະພໍ່ໄດ້ຈາກໄປແລ້ວເນາະ. ໂດຍ ອາຍຸອານາມກະຢູ່ໃນລາວ ທາງລູກສາວເພິ່ນວ່າຢູ່ປະມານ 61 62 ວ່າຊັ້ນເນາະ ກໍບໍ່ຮູ້ຄືກັນ. 62 ຢູ່ລາວນີ້ ໝ່ອງ 60 ເນາະ ໝ່ອງຫຼັກ 6 ວ່າຊັ້ນຊະເນາະ. ຈາກໄປແລ້ວດ້ວຍໂລກປະຈຳໂຕຂອງລາວເອງນັ້ນແຫຼະ ພີ່ນ້ອງເນາະ. ຫຼາຍເທື່ອ ຫຼາຍຮອບ ຫຼາຍທີ ທີ່ລາວເປັນ ແຕ່ທີ່ລາວລອດ. ໂດຍ. ກໍຫຼາຍເທື່ອ ກໍຄືເຈົ້າເຫັນເມື່ອກີ້ແຫຼະ ແຕ່ຮອບນີ້ກໍຄືລາວບໍ່ໄຫວ ລາວຮູ້ສຶກວ່າລາວກໍ ໄປດີເດີເນາະ. ແມ່ນ. ຢູ່ກະ ແບບລາວຮູ້ໂຕວ່າລາວບໍ່ໄຫວແຫຼະ ລາວຮູ້ວ່າລູກເຕົ້ານີ້ເມື່ອຍ ກໍຄືລາວແຫຼະ ລາວ ໄດ້ຍິນເຈົ້າເວົ້າຕອນນັ້ນແຫຼະເນາະ ຈົນວ່າ 3 ມື້ບໍ? ທັງຮູ້ທັງຮູ້ເມື່ອຍ ອັນນີ້ລາວຮູ້ວ່າລູກເຕົ້ານີ້ບໍ່ມີເງິນຮັກສາແລ້ວ ແບບວ່າ ຄືວ່າໄປມຸກໄປຫຍັງເນາະ. ລາວຮູ້ວ່າລູກເຕົ້ານີ້ບໍ່ມີເງິນບໍ່ມີຫຍັງແລ້ວ ເມື່ອຍນຳລາວແລ້ວ ລາວກໍ ລາວຂອບໃຈນະ ລາວໄປເອງ ແລ້ວລາວກໍບໍ່ໄດ້ທໍລະມານ ລາວໄປແບບບໍ່ໄດ້ສະຫະໄປຫຍັງ ໄປແບບໄປສະຫງົບນະ ໄປແບບບໍ່ໄດ້ຫ່ວງບໍ່ໄດ້ຫຍັງເນາະ ເບິດຫ່ວງເບິດຫຍັງແລ້ວເດ້ ງ່າຍໆກັນເນາະ. ສະໝອຍເລີຍນະ ຫຼັບໄປເລີຍ ຄືແບບບໍ່ໄດ້ມີພັກຫຍັງ ບໍ່ໄດ້ມີນະ ຫຼັບມິດໄປເລີຍ. ວ່າງ່າຍກໍຄ້າຍໆວ່າລາວເບິດຫ່ວງເບິດຫຍັງເລີຍເດ້ເນາະ. ວ່າໄປມື້ດີມື້ງາມຢູ່ເນາະ. ໂດຍ. ໄປອັນໄມ້ຄຳໜຶ່ງບໍ່ ມື້ດີມື້ງາມຢູ່ ໄມ້ຄຳໜຶ່ງເລີຍເນາະ ມື້ດີມື້ງາມ. ເອົາ ຈັ່ງໃດກໍສູ້ໆເດີ ເດີ ສູ້ ຂຶ້ນໄປທາງບໍ່? ໂດຍ. ແຕ່ວ່າລາວ ໃສ ລະວັງ ໄປ ຂຶ້ນກິນທານກ່ອນຊະ ເຖິງແລ້ວເນາະ. ຈັກອັນພໍ່ລາວຊື່ຫຍັງເກາະ ບໍ່ໄດ້ວ່າຊື່ພໍ່ລາວຊ້ຳເດ້. ນີ້ ທຸງຈະຂົວໄດ້ ໂດຍ ມັນຢາກລຸກ. ພັດໄຊ. ພັດໄຊ. ໂດຍ. ນ້ອງບ່າວຍາວ. ພັດໄຊ ໝູ່ບ່າວຍາວ. ນ້ອງ ນ້ອງ ເປັນນ້ອງບ່າວຍາວ. ໂດຍ. ຂໍໃຫ້ມາຢູ່ໃນແພັດເດີ ຄັນຄິດຮອດໃຫ້ມາຢູ່ໃນແພັດເດີວ່າ ເອົາເອງເດີ ສູງໆໄດ໋. ໂດຍ. ໃຈ. ໂດຍ ຄືວ່າເພິ່ນໄປດີແລ້ວເນາະ. ເວນເບິດກຳແລ້ວ ພີ່ນ້ອງເອີຍ. ໂດຍ. ຂໍມາຢູ່ໃນອີແພັດ ຄັນຄິດຮອດມັນກໍໄດ້ ໃຫ້ເຂົາອຸ້ມດົມຊຸຍໆ ບາດນີ້ຫາວ່າ ໃຫ້ມັນໄດ້ຜົວເດ້ ຢາກໃຫ້ມັນໄດ້ຜົວເດ້ ຈັ່ງໃຫ້ອຸ້ມ ກໍບໍ່ໄດ້ເວົ້າ. ລອງເບິ່ງເດີພີ່ນ້ອງ ນີ້ ນີ້ ມື້ນີ້ 365 ຊູມເບິ່ງນີ້ ບາງເທື່ອຜູ້ໃດມັກເລກມັກຫວຍພີ່ນ້ອງເນາະ 36 356. 365 ມາແຕ່ໃສ? ຕາລາຍເລີຍນ້ອງພັດໄຊກໍໄດ້. ອັນນີ້ຄືເປັນແມ່ສາວແພງ ເປັນເມຍລາວ. ລາວຊື່ພໍ່ຫຍັງເກາະ? ພໍ່ນາ. ພໍ່ນາ. ອໍ ເດີ ພໍ່ນາເດີ ແຕ່ງຕົວໃຫ້ພໍ່ເປັນພວກຄົນທີ່ດີເດີ ໄປເກາະໄປເກີດບ່ອນທີ່ເຂົາບໍ່ໄດ້ຫາ ປາບໍ່ໄດ້ຊື້ເດີ. ໃສ່ມືຂອງນ້ອງບໍ່? ໄດ້ບໍ່? ໂດຍ ບໍ່ໄດ້. ໄດ້ເລີຍ ເກີດບ່ອນດີເຖິງສຸກເດີ ວ່າຊີ້. ຄັນຊິເມືອແລ້ວໃຫ້ເຂົາໄປສົ່ງເດີ. ໄປ ໄປ ພີ່ນ້ອງ. ມາອົບອຸ່ນນຳນ້ອງເທື່ອໜຶ່ງເນາະ. ໂດຍ ແລ້ວຈະລ່ຳລາທາງບ້ານທຸກຄົນເດີ. ສະບາຍດີ. ຮະ ບໍ່ໄດ້ຢູ່ ຫາກິນເຂົ້າມາກິນ. ໂດຍ ເອົາແມ່ ເອົາແມ່ ກິນເຂົ້ານຳກັນໄໝ? ກິນ ເຂົ້າເຊົ້າ ຕື່ນຂຶ້ນມາເຊົ້ານີ້ ເອົ້າ ເພິ່ນເຂົ້າໄປເບິ່ງຢູທູບ ເຫັນອັນເຈົ້າລົງ ກໍຊິວ່າ ໂອ້ຍ ທຳ ຂໍໂທດນະ ທຳຄົນຂຽນຢ້ານແດ່ນະ ເພາະຕົກໃຈເນາະ. ໄປນອນເຮືອນຜູ້ດຽວ ສຽງຫຍັງເຄາະຕັບຕັບ ແມ່ນບໍ່? ເອົາອີ່ຫຼີ ຂ້ອຍບໍ່ເອົາເລີຍ ແຕ່ວ່າຂ້ອຍເວົ້າງ່າຍວ່າຍາວເປັນຄົນບໍ່ຢ້ານຊື່. ໂດຍ ທຳໄມມັນເປັນຄົນຂີ້ຢ້ານໆ ຢ້ານ ແຕ່ວ່າແຕ່ຮູ້ສຶກວ່າລາວມາເຄາະຫ້ອງ ເຈົ້າເປັນຫ້ອງໃຜ? ເພາະໄດ້ຍິນສຽງຫ້ອງປັງປັງ ແຕ່ວ່າຂ້ອຍເປັນຄົນແບບວ່າບໍ່ໄດ້ໃສ່ໃຈສົນໃຈຫຍັງນະ ແບບ ບໍ່ຢ້ານແນ່ເນາະ ຈິດແຂງແຮງວ່າຊັ້ນ. ກິນບໍ່ ມາ ກິນເນາະ ກິນເນາະ. ຂ້ອຍບໍ່ສົນໃຈ ໄດ້ແຕ່ເຄາະ ແຕ່ເຮັດຫຍັງກໍຢ່າ ຂ້ອຍບໍ່ໄດ້ຢ້ານເລີຍ. ສົ້ມໄປແລ້ວ ເພາະວ່າກິນສົ້ມ ກໍມັກສົ້ມ ສົ້ມ ໄດ້ຍິນໄດ໋ເນາະ ມາເຂົ້າ ມາພີ່ນ້ອງມາ ຕອນຢູ່ໄປເບິດທຸກຄົນ ມາກໍຫ້ອງຕ່ຳໆ ເຄາະຫ້ອງ ໄປ ຖ້າໄດ້ໄປຢູ່ ຄິດອອກມານີ້ ອອກໄປແລ້ວຊິເຄາະ ຮະ ເພື່ອໃດກະຍະ ເພື່ອ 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 ມື້ນີ້ບໍ່ ເຂົາເວົ້າ ປະຕູຢູ່ເຮືອນລຸງມຸດ. ໂອ້ຍ ເຊິ່ງຄືຕອນທຳແມ່ຢູ່ກຸງເທບນະ ກໍຄືຜູ້ໄອ້ອັນ ຜູ້ລຸງໜວດ ປຽບທຽບເປັນຜູ້ລຸງໜວດ ນີ້ໄປເຖິງນະ ແລ່ນແທ້ ຂ້ອຍວ່າບໍ່ໄດ້ວົນນຳຫຍັງ ຕອນຢູ່ກຸງເທບຢູ່ ຕອນທຳແມ່ເສຍ ມາແລ້ວ ມາ ມາໄວ້ໃນລະບຽງ ຢູ່ຫຼັກຊາບ້ານເຮົານີ້ແຫຼະ ໄວ້ວັດພະຕີບໍ່ເຄີຍຕົກ ແຊ່ວ່າແຫຼະບໍ່ຕົກ ແຕ່ມື້ນັ້ນສະຫງັດຕຶ້ງເລີຍ ຕົກ ເຮົາຄິດວ່າບໍ່ຄິດຫຍັງຫຼາຍດອກ ເປັນເຮົາຜູ້ວ່າແມ່ເສຍດອກ ມາຄິດໄດ້ ບໍ່ເທື່ອກໍເປັນເທື່ອ ເພາະວ່າຕອນເຮົາ ຕອນພໍ່ແມ່ເສຍກໍ ເສຍມາເຄາະຢູ່ ອັນມາເປີດປະຕູເຮືອນເນາະ ແມ່ນ ແກະເອົາລູກເຕົ້າເດ້ ລູກເຕົ້າຢູ່ເຮືອນເບິດແຫຼະ ຖາມວ່າ ພໍແບບສອງສາມເທື່ອເລີຍ ຖາມວ່າໃຜຢູ່ ກໍຍັງພະຍາຍາມເປີດແກະ ແກະອອກມາຢູ່ ບໍ່ມີສຽງຕອບຕິ ເປີດປຸດອອກມາບໍ່ມີຫຍັງ ມາຫຍອກ ມາຫຍອກ ມາບອກ ມາລາຫັ້ນແຫຼະເນາະ ເອົາອີ່ໃດ ອັນມັນກໍຂຶ້ນຢູ່ ກໍຕອນແມ່ລາວ ລາວເສຍຢູ່ກຸງເທບເດ້ ຢູ່ໃສ ປອກ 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 ດັງແຮງວ່າ ກຳວ່າ ຂ້ອຍບໍ່ສົນໃຈ ພໍທາງນີ້ຫວາ ຄິດໃນໃຈບໍ່ ຄືເວົ້າ ເວົ້າ ເວົ້ານີ້ ໂອ້ ເວົ້າຄິດໃນໃຈ ປ້າ ທຳໄມສົ້ມເນາະ ຄັກເດ້ 3 ປີເລີຍ ເຮັດໄວ້ນະ ຫາກເອົາມາແກງ ອ້າຍເອົາມາຕັ້ງແຕ່ຢູ່ບ້ານ 2 ປີ 3 ປີ ເຮືອນອ່ອນເຖີ ບໍ່ໄດ້ເປັນເນາະ. ອ້າວ ອ້າວ ຊະພີ່ນ້ອງເນາະ ກໍຖືວ່າຂໍສະແດງຄວາມເສຍໃຈນຳທາງຄອບຄົວບ່າວຍາວກັບສາວແພງເນາະ ທາງອ້າຍເພິ່ນ ບໍ່ໄດ້ມີໃຜໃດຕອນ ໃຫ້ນ້ອງ ໂດຍ ມາບໍ່ທັນ ມີລູກເຂົາ ໂດຍ ນັ້ນເລີ່ມເປີດເພງແລ້ວ ອ້າວ ສູ້ໆເດີອ້າຍເດີ ນັ້ນກ່ອນ ຈົບຄລິບກ່ອນ ບັດນີ້ພີ່ນ້ອງເອີຍເນາະ ມີຄວາມເສົ້າເນາະ ທຳງານແຕ່ງກັບງານສົບພຸ້ນແຫຼະ ໄປລ່ຳລາແລ້ວພີ່ນ້ອງເອີຍ ຈັ່ງວ່າກັນໃໝ່ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ໂດຍ.